ະບາຍດີ ສະບາຍດີຍາມບ່າຍເດີ. ຫຼັງຈາກເຮົາກິນເຂົ້າແລ້ວເນາະ ມາຕໍ່ຢູ່ທີ່ The Long Room ເນາະ ຄາເຟ້ Lounge Bar ມັນຢູ່ທີ່ແຖວໃດເນາະນີ້ ເບິ່ງ ເສັ້ນນີ້ ຢູ່ ນີລະໄຊອາພາດເມັນເນາະ. ບໍ່ແນ່ໃຈວ່າບ້ານຫຍັງເນາະແຖວນີ້ ໜ້າຈະເປັນຄຸ້ມໃກ້ໆສີຫອມນີ້ເນາະ ທີ່ວ່າໄປທາງນີ້ມັນຈະຊອດໄປທາງໜອງດ້ວງເນາະ. ດຽວມີລົດມາ ດຽວເຮົາຊິພາເຂົ້າໄປທາງໃນເນາະ. ທາງດ້ານໜ້າເພິ່ນກະມີຂາຍຈີ່ກ້ວຍເນາະ ຂາຍຂອງກິນສຸກກະມີ. ໂຕນີ້ເພິ່ນເປັນອາພາດເມັນ ແຕ່ວ່າເພິ່ນກະມີ ທາງດ້ານໃນເພິ່ນມີຂາຍກາເຟ. ດຽວມື້ນີ້ເຮົາສັ່ງຫຍັງແດ່? ເຈົ້າສັ່ງຫຍັງ? ສັ່ງແລ້ວບໍ່? ສັ່ງແລ້ວ ສັ່ງອາໂຟກາໂຕ້ ອາໂຟກາໂຕ້ເນາະ. ກາເຟດຳໃສ່ ເອີ ແມ່ເຮົາກຳລັງເບິ່ງຈັກເພິ່ນສັ່ງຫຍັງ. ສັ່ງແລ້ວບໍ່? ສັ່ງຫຍັງ? ສັ່ງແລ້ວ ໃສ່ມັດຊະ ເອີ ເພິ່ນສັ່ງມັດຊະເນາະ. ນີ້ເນາະ ເປັນກາເຟສົດ. ສະບາຍດີ ນ້າສາວສັ່ງແລ້ວບໍ່? ສັ່ງແລ້ວ. ອັນນີ້ເພິ່ນມີຂະໜົມຂາຍນຳເນາະ ເປັນບລູເບີຣີເຄ້ກເນາະ ແລ້ວກະມີເປັນຄຸກກີ້ ມີທາດນຳ. ດຽວເຮົາກໍຈະສັ່ງເພິ່ນເນາະ ຂອງເຮົາຊິເອົາຫຍັງເນາະ ຄາປູຊິໂນ່ເຢັນເນາະ. ແລ້ວກໍຊິນັ່ງລໍຖ້າ ດຽວເຮົາຊິພາວິວໜ້ອຍໜຶ່ງເນາະ ທາງດ້ານທາງລຸ່ມ ຫ້ອງນັ່ງເພິ່ນເນາະ ທາງດ້ານລຸ່ມ ກະເປັນສະຖານທີ່ໃໝ່ເນາະ ເຮົາກໍບໍ່ເຄີຍມາເນາະ ບ່ອນນີ້ ເພິ່ນຕົບແຕ່ງສວຍງາມເນາະ ເປັນຫ້ອງນັ່ງກິນດື່ມ. ທາງດ້ານເທິງເພິ່ນກໍເປັນອາພາດເມັນເນາະ. ຢູ່ນີ້ເພິ່ນ ຫ້ອງໂຕນີ້ນະ ເພິ່ນມີອາຫານແບບມານັ່ງກິນກາງເວັນຫຍັງໄດ້ເນາະ? ໄດ້ບໍ່? ໂອ້ ສັ່ງຢູ່. ທາງພຸ້ນກໍຊິເປັນປະເພດອັນ ຮ້ານອາຫານ ແລ້ວກໍປະເພດເຫຼົ້າ ເບຍ ວາຍ ກໍສາມາດ. ອໍ ແຕ່ວ່າເພິ່ນຮັບຕ່າງຫາກເນາະ? ແມ່ນລະ. ອັນເບື້ອງນີ້ມີແຕ່ກາເຟ. ໂອ້ ທາງພຸ້ນເປັນຟາກອາຫານ. ໂອ້ ຖ້າວ່າເຮົາຢາກມາເຊົ່າຫຍັງເດ ເຮົາໄປດ້ານໃດ? ຫ້ອງປະຊຸມຊິເປັນດ້ານຫຼັງເຈົ້າ. ເອີ ເພິ່ນມີຕໍ່ໄປອີກເນາະ. ຈັກເພິ່ນຊິວ່າງພາເຮົາເລາະຊົມບໍ່ເນາະ? ບໍ່ເປັນຫຍັງ. ໂອເຄ ຂໍເວລາໜ້ອຍໜຶ່ງເນາະ ໃຫ້ເພິ່ນພາເລາະໜ້ອຍໜຶ່ງ. ເອີ ຫ້ອງເຄື່ອງດື່ມເພິ່ນເນາະ. ໂອເຄ ປະມານນີ້. ໂອ້ ເພິ່ນມີຫ້ອງປະຊຸມອີກ. ແມ່ນລະເຈົ້າ ຝັ່ງນີ້ເປັນປະເພດອາຫານ ຮ້ານອາຫານ ລູກຄ້າມາສີ່ຄົນກໍນັ່ງອີກ ຫຼືວ່າໂຕະຍາວ ແລ້ວກໍມີຮູບທີ່ວ່າແຕ້ມມື. ເປັນຮູບແຕ້ມ. ເພິ່ນຂາຍບໍ່ ຫຼືວ່າເພິ່ນເອຊື່ໆ ໂຕນີ້? ເອຊື່ໆເຈົ້າ. ໂຕນີ້ເຮົາເຮັດແລ້ວ. ໂອ້ ເຮັດໃໝ່ບໍ່? ໂອ້ ອັນ ຖ້າວ່າມີກິນດື່ມກໍໄດ້ວ່າ ກໍ 10 11 ໂມງ 2 ໂມງແລ້ວຄ່ະ. ເອີ ຂະໜາດນີ້ ໂດຍ ແຕ່ວ່າຕັ້ງແຕ່ຮ້ານເຮົາປິດຢູ່ 8 ໂມງ ແຕ່ຖ້າມີກິນດື່ມ ລູກຄ້າມີຈອງ ມີງານຈັດລ້ຽງ ເຮົາກໍ 11 12 ໂມງ. ແປວ່າເຮັດຢູ່ສະຖານທີ່ນີ້ໄດ້ເນາະ ມາຈອງ. ໂອ້ ເປັນໄພເວດ ຮ້ອງຄາຣາໂອເກະກໍຊິເປັນຟາກ. ໂອ້ ຄັນໃຜສົນໃຈກໍມາຕິດຕໍ່ນຳເພິ່ນຕື່ມໄດ້ເນາະ ເພາະວ່າເຮົາກໍບໍ່ໄດ້ເຂົ້າໄປທາງດ້ານໃນ ເພິ່ນຮັບສະເພາະແຕ່ທາງດ້ານນອກເນາະ. ຕອນນີ້ເຮົາກໍມາແບບຈັບຈູດເນາະ ເພາະວ່ານ້າສາວເພິ່ນພາມາ ເພິ່ນວ່າ ເພິ່ນແນະນຳວ່າ ເອີ ມາກິນກາເຟຢູ່ຮ້ານນີ້ ເຮົາກໍເລີຍວ່າໄດ້ມາຊິມນຳເພິ່ນເນາະ. ກໍເປັນ ຖ້າສົນໃຈກໍສາມາດ ໂດຍ ສົນໃຈກໍມາໄດ້ເນາະ. ແຖວນີ້ເຂົາເອີ້ນບ້ານຫຍັງເກາະ? ບ້ານນັ້ນກໍເປັນບ້ານເອີ້ນສີຫອມ. ເຂດສີຫອມເນາະ ອາດຈະເຫັນ ຫາບໍ່ຍາກເນາະ ຕຶກກໍໃຫຍ່ໆຢູ່ແຖວນີ້ນະ. ຖ້າລູກຄ້າຮູ້ຈັກອັນນັ້ນ ສີສະໝຸດຈິມຈຸມ ກໍຊິແມ່ນຮ້ານເຮົາ ກໍຊິຢູ່ຊອຍສີສະໝຸດຈິມຈຸມ. ອໍ ໂອເຄ ຕາມເພິ່ນເນາະ. ແລນມາກທີ່ວ່າລູກຄ້າຊິຮູ້ຈັກສີສະໝຸດ ແລ້ວກໍເບິ່ງເຮົານີ້. ໂອເຄເນາະ. ຕາມນີ້ເນາະ. ເຮົາກະບໍ່ຄຸ້ນເຄີຍປານໃດທາງເຂດນີ້ເນາະ ແຕ່ວ່າກະໄດ້ກາຍໄປກາຍມາຢູ່ ແຕ່ມັນຍັງບໍ່ໄດ້ມີໂອກາດໄດ້ເຂົ້າມາເບິ່ງທາງໃນຂອງເພິ່ນເນາະ. ຕອນນີ້ກະກິນຂະໜົມຊ່ວງບ່າຍເນາະ. ກິນ ເອົາຂອງມາມີ ເອົາໃຫ້ມາມີ. ໂອ້ ຂອບໃຈ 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 ຂອບໃຈ. ນັ່ງດີໆລູກ ນັ່ງງາມໆໄວ້ ນັ່ງງາມໆ. ເວົ້າມາຫັ້ນລະ. ເອົາກິນລູກ ແຊບບໍ່ລູກ? ກາໂຕແຊບບໍ່? ເອົາໃຫ້ແມ່ ເອົາຊິມຂະໜົມເພິ່ນເນາະ ໃຫ້ມາມີປ້ອນເດີ. ເຮົາກະຊິຖ້າກາເຟເນາະ ຂອງເພິ່ນສັ່ງມາຊາເນາະ ໄດ້ແລ້ວ ມາຊານ້ຳໝາກພ້າວແມ່ນບໍ່? ຢູ່ນີ້ເພິ່ນກຳລັງນິຍົມກັນເນາະ ມາຊານ້ຳໝາກພ້າວ. ດຽວລໍຖ້າຈັກໜ່ອຍນີ້ເນາະ. ເດ ມາແລ້ວ ອາໂຟກາໂຕຂອງເພິ່ນເນາະ. ໃສ່ ຂອງເຮົາກໍໄດ້ແລ້ວເນາະ ສັ່ງງ່າຍໆເອົາ. ຄາປູຊິໂນເຢັນ ອາໂຟກາໂຕ. ແມ່ນ ທຳອິດວ່າຊິ ເອົາບໍ່ນັ້ນດື່ມບໍ່ ຫຼານ. ບໍ່ ເພິ່ນບໍ່ກິນ. ເອົາໄປໄດ້ບໍ່? ຕົວນີ້ໃຫ້ນ້ອງ. ອໍ ເພິ່ນມີແຖມອີກ. ໂອ້ໂຫ ຂອບໃຈໄວ້ ທູຍ່າໄວ້ ທູ ຂອບໃຈໄວ້ ຂອບໃຈເດີ. ໂອ້ຍ ມັກຫຼາຍເພິ່ນນະ. ໂດຍ ລາສ ອັບເພລູກ ຕຳຫຼັງ ກິນຕຳຫຼັງ ຕຳຫຼັງຈັກໜ່ອຍ. ເປັນຈັ່ງໃດ ແຊບບໍ່? ແຊບ. ກາເຟເພິ່ນ ກາເຟໃສ່ກະແລັມ. ກາເຟໃສ່ກະແລັມ ແຊບ. ນ້ຳດື່ມໃຫ້ພ້ອມເນາະ. ນ້ຳດື່ມກະເປັນແບຣນຂອງເພິ່ນເນາະ ເດີລົງກາເຟ. ຈັກໜ່ອຍ ຈັກໜ່ອຍ ຈັກໜ່ອຍ. ມາແວ່ຮ້ານເພິ່ນໄດ້ເນາະ ເພິ່ນຂອງແຈກຫຼາຍໆ ຮ້ານນີ້. ໄປໃສຢູ່ບັດນີ້? ໄປຫາປ້າປ້າບໍ? ໄປຫາປ້າປ້າເພິ່ນແລ້ວນີ້. ເຮົາກໍຊິກິນກ່ອນເດີ. ເອົາມາຊິມກາເຟເພິ່ນເນາະ. ແຊບເນາະ ລົດຊາດແບບທີ່ເຮົາມັກເລີຍ. ຕົວນີ້ເປັນກາເຟສົດເນາະ ເພິ່ນປັ່ນເມັດກາເຟສົດໄດ້ເຮັດ. ກາເຟເພິ່ນຂົ້ວແຊບ. ເຮົາກໍບໍ່ແມ່ນຄໍກາເຟປານໃດດອກ ແຕ່ວ່າມັນຖືກປາກຖືກລົດຊາດ ແລ້ວກໍແຊບເນາະ. ສະບາຍດີ. ໂອ້ຍ ເພິ່ນນະ. ເພິ່ນເຮັດໃໝ່ແຕ່ກີ້ ມີຮູບອັນເພິ່ນວ່າກາເຟ ແຕ່ບໍ່ຂາຍ ເພິ່ນຕັດຈັ່ງຊີ້ ມັນ ຊິມເບິ່ງເປັນຈັ່ງໃດ? ເອົາໃສ່ກ່ອງ. ຊິໃຫ້ເພິ່ນໃສ່ກ່ອງໃຫ້ເນາະ ເພາະວ່າເຮົາມີເວລາຈຳກັດ. ນ້າສາວເພິ່ນຊິ ແຂກເພິ່ນຊິມາຫາຕໍ່ມື້ແລງ ເພິ່ນຕ້ອງໄດ້ໄປສົ່ງເຮົາກ່ອນ ແລ້ວເພື່ອຊິກັບບ້ານເນາະ. ລົດຕິດຕິດ ເພື່ອຊິໄດ້ໄປບ່ອນໃດບ່ອນໜຶ່ງກະເສຍເວລາເປັນຊົ່ວໂມງເນາະ. ຕອນນີ້ກະເປັນຕອນບ່າຍ 3 ໂມງແລ້ວ. ດຽວຈັກໜ່ອຍບັດຖືກໂມງເລີກການເນາະ ໄປບໍ່ໄດ້ເລີຍແຫຼະ. ເຊັດປາກແດ່ ເຊັດປາກແດ່ ເຊັດປາກແດ່. ໄປໃສກໍຕ້ອງໄດ້ແລ່ນເນາະ ຖືກໂມງເລີກການ ເຂົາເຈົ້າເມືອແລ້ວກໍ ຄັນເມືອເສັ້ນດຽວກັນແລ້ວກໍຕິດໆໆໄປ 2 ຊົ່ວໂມງຈັກຊິຮອດບໍ່ເຮືອນກໍໄດ້. ບ້ານເພິ່ນກະຢູ່ໜອງແຕ່ງພຸ້ນເນາະ ເພື່ອຊິ ຈາກສີຫອມໄປໜອງແຕ່ງຈັກຫຼັກບຸ ກໍຫຼາຍຫຼັກເຕີບເດ້ ນັບກິໂລແມັດບໍ່ໄດ້ ປະມານ 10 ຫຼັກພຸ້ນແຫຼະ. ໄປໃສກໍຕ້ອງໄດ້ເຜື່ອເວລາໄວ້ເນາະ. ນະຄອນຫຼວງວຽງຈັນດຽວນີ້ແມ່ນລົດຫຼາຍເນາະ ກັບເພິ່ນ ບາງບ່ອນເພິ່ນເຮັດທາງເຮັດຫຍັງແດ່ ມັນກໍລ່າຊ້າ ເສັ້ນທາງມັນນ້ອຍຫັ້ນນະ. ຂອບໃຈນ້າສາວເດີ ເພິ່ນມາລ້ຽງກາເຟເຮົາເນາະ ທັງໄດ້ກິນເຂົ້າ ທັງໄດ້ກາເຟພ້ອມມື້ນີ້. ກິນເບິດແນວ ໄດ້ກິນເບິດແນວ ທັງຂອງຄາວຂອງຫວານ. ໃສ່ເກີບເດີ ມາໃສ່ເກີບເດີ. ໃສ່ເກີບເດີ. ຂອງຄາວຂອງຫວານເນາະ. ໃສ່ເກີບເດີ. ດຽວເຮົາກະຊິອອກໄປແລ້ວເນາະ ແລ້ວພົບກັນໃໝ່ຄລິບໜ້າເດີ. ຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມເນາະ. ຖ້າໃຜສົນໃຈຢາກມາອຸດໜູນເພິ່ນກະມາແວ່ໄດ້ເນາະ ຢູ່ທີ່ The Long Room ນີ້ເນາະ. ດຽວສັ່ງລາພະນັກງານເພິ່ນກ່ອນເນາະ ກັບກ່ອນເດີ. ຂອບໃຈຫຼາຍໆ ບາຍບາຍ. ໄປ. ໄປ ໄປ ເອົາມາ ອຸ້ມເອົາ ອຸ້ມເອົາ. ຖ້າຜູ້ນ້ອຍນີ້ເນາະ. ໄປ ໄປ ບາຍບາຍ. ໄປ.